ສະບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ, ມື້ນີ້ກໍມາພົບມາພໍ້ກັນເຊັ່ນເກົ່າເຊັ່ນເຄີຍເດີພີ່ນ້ອງເດີ. ກັບຄືນເຂົ້າສູ່ໂໝດເປັນເດັກກຳມະກອນຄືເກົ່າພີ່ນ້ອງ. ນີ້ກໍຊິພາທຸກຄົນມາຊົມວິວທິວທັດສະຖານທີ່ທຳງານແຕ່ເຊົ້າໆເດີພີ່ນ້ອງເດີ. ຝົນຕົກແດ່ມື້ນີ້ກໍໄດ້ ທ້ອງຟ້າມືດຄຶ້ມຢູ່ພີ່ນ້ອງ, ລຸຍຂີ້ຕົມ ທຳງານ ສະຖານທີ່ທຳງານເນາະພີ່ນ້ອງເນາະ. ບັນຍາກາດກໍດີດີພີ່ນ້ອງ, ຟ້າຫຼັງຝົນເດີພີ່ນ້ອງເດີ. ໄປມື້ເຊົ້ານີ້ກໍໄດ້ແຂ່ງຝົນໄປພີ່ນ້ອງ, ມາຮອດບ່ອນເຮັດວຽກກໍເຈີຂີ້ຕົມແລ້ວບັດນີ້. ບັນຍາກາດກໍດີດີເນາະ, ລົດກໍກຳລັງຂຸດຄ້ຽວໃນການຂຸດຈົກເນາະ ໃນການຂຸດຄົ້ນ ເປີດໜ້າດິນເດີພີ່ນ້ອງເດີ, ທຳເໝືອງເນາະ, ລອກໜ້າດິນເນາະ ເພື່ອຈະເອົາແຮ່ຢູ່ພື້ນດິນຂຶ້ນມາເນາະ. ນີ້ຄືຊັບພະຍາກອນທຳມະຊາດທີ່ອຸດົມສົມບູນຢູ່ໃນປະເທດລາວເຮົາພີ່ນ້ອງເນາະ. ແຕ່ວ່າສ່ວນຫຼາຍກໍມີແຕ່ບໍລິສັດນາຍທຶນຕ່າງປະເທດເນາະ ເຂົ້າມາສຳປະທານເດີພີ່ນ້ອງເດີ, ວ່າຈະເປັນຈີນບໍ ມາເລເຊຍເນາະ, ໄທກໍມີເດີພີ່ນ້ອງເດີ ເຂົ້າມາສຳປະທານໃນການຂຸດຄົ້ນເນາະ ແລ້ວກະສຳຫຼວດບໍ່ແຮ່ຕ່າງໆເນາະ. ລົດຈົກກຳລັງຂຸ້ນຂ້ຽວໃນການຂຸດເນາະພີ່ນ້ອງເນາະ. ບັນຍາກາດກໍດີດີ ທ້ອງຟ້າມືດຄຶ້ມເຢັນສະບາຍເນາະພີ່ນ້ອງເນາະ, ຝົນຕົກແດ່ ຝົນຕົກປ່ອຍໆລົງມາເນາະ. ມານັ່ງເບິ່ງລົດຂົນຫີນຂົນດິນອອກໄປເດີພີ່ນ້ອງເດີ ເພື່ອໄປລານສະຕັອກເນາະ ໄປເວສດາມເນາະ ເພື່ອສະຕັອກຫີນໄວ້ໃນການຖົມບໍ່ໃນຄັ້ງຕໍ່ໄປເນາະ. ຫຼັງຈາກເຮົາຂຸດແລ້ວເນາະພີ່ນ້ອງເນາະ, ຕົວຢ່າງວ່າເຮົາຂຸດແລ້ວ ເຮົາຈະມີການຖົມຄືນເດີພີ່ນ້ອງເດີ. ສະຖານທີ່ທຳງານກໍມື້ນີ້ກໍໄດ້ພົບຊ້າງໂຕໜຶ່ງເນາະພີ່ນ້ອງເນາະ, ອອກມາເລາະແຄມທາງ ອອກມາເລາະທາງນີ້ ລັດລົດແລ້ວ ອອກມາຢ່າງສະຫງ່າຜ່າເຜີຍເລີຍພີ່ນ້ອງ. ອັນນີ້ຄືໂຕຕຶງຂອງບໍ່ຄຳທອງເຊໂປນເລີຍເດີພີ່ນ້ອງເດີ. ມື້ໃດກໍເຈີແຕ່ເພິ່ນຜູ້ດຽວນີ້ແຫຼະ, ມື້ໃດກໍເຫັນແຕ່ເພິ່ນຜູ້ດຽວນີ້ແຫຼະ. ໄປຕອນເຊົ້າກໍເປັນຕາຢ້ານເນາະພີ່ນ້ອງເນາະ, ລະມັດລະວັງຢ້ານໄປຕຳເອົາເພິ່ນເນາະ. ບາງທີກໍເພິ່ນອອກມາຢູ່ກາງທາງ ຕາມແຄມທາງເນາະ, ອອກຫາຢູ່ຫາກິນເນາະ. ເພິ່ນຄັນກົ້ນຕິ ຈຶ່ງເອົາກົ້ນໄປຖູໃສ່ຫົວລົດເນາະ. ບໍ່ທຳມະດາ ໂຕຕຶງເລີຍພີ່ນ້ອງເນາະ. ມື້ໃດກໍເຈີແຕ່ເພິ່ນນີ້ແຫຼະເນາະ, ໂຕດຽວນີ້ເນາະ ທີ່ມັກອອກມາເລາະຕາມແຄມທາງ ຕາມຖະໜົນຫົນທາງເນາະ. ແຕ່ວ່າຍັງມີແມ່ມັນນັ້ນເນາະ. ຂອບໃຈຫຼາຍໆເດີພີ່ນ້ອງເດີ, ພົບກັນຄລິບໜ້າເນາະ, ບາຍບາຍ.